ຖ້າທ່ານມີຄວາມເຊື່ອ ທ່ານເອົາມືສຳຜັດໜ້າຈໍ ທ່ານຊິຮູ້ສຶກໃນການສຳຜັດຂອງລິດເດດຂອງພະວິນຍານບໍລິສຸດ. ເມື່ອທ່ານຄຳສັ່ງສອນນີ້ ທ່ານມີຄວາມເຊື່ອ ລິດເດດຂອງພະວິນຍານບໍລິສຸດຂອງພະເຈົ້າຈະສຳຜັດທ່ານ. ທ່ານຈະຖືກການຮັກສາ, ທ່ານຈະໄດ້ຮັບການເຈີມທີ່ມາຈາກສະຫວັນ. ຜູ້ທີ່ເຈີມພີ່ນ້ອງຄືພະເຈົ້າ. ສຳຜັດເຂົາ ພະບິດາເຈົ້າຂ້າ. ເຂົາຈະເປັນຮຳອະງຸ່ນໃໝ່ ແລະ ຖົງໃໝ່. ເຂົາຈະເຕັມລົ້ນດ້ວຍລິດເດດຂອງພະວິນຍານບໍລິສຸດທຸກວັນ. ເຂົາຈະວາງມືບົນຄົນເຈັບປ່ວຍ, ຄົນເຈັບປ່ວຍທີ່ຖືກການຮັກສາ. ຄົນທີ່ປ່ວຍນັ້ນ, ອາການປ່ວຍຂອງເຂົາຈົ່ງຫາຍ ນະ ບັດນີ້. ສັ່ງໃນນາມຂອງພະເຢຊູ. ຈົ່ງດີສະອາດເຖີດ ເພາະຄວາມເຊື່ອຂອງເຈົ້າ, ຄວາມເຊື່ອຂອງເຈົ້າຈະຈຶ່ງຫາຍ. ພະສິລິຂອງພະເຈົ້າປົກຄຸມສີສະຂອງເຂົາ ພະບິດາເຈົ້າຂ້າ. ປົກຄຸມສີສະຂອງເຂົາ, ສຳຜັດເຂົາ. ເໝືອນທຸກຄົນທີ່ມາຫາພະເຢຊູ, ເໝືອນໃນທຳມະສາລາທີ່ລູກຂອງເຂົາ 12 ປີໃກ້ຊິເສຍຊີວິດນັ້ນ, ເຂົາສັດທາ ແລະ ເຂົາເຊື່ອໃນພະເຢຊູ. ເມື່ອພະເຢຊູໄປບ້ານຂອງເຂົາ, ພະເຢຊູບອກວ່າ ລູກສາວເອີຍ, ຈົ່ງລຸກຂຶ້ນເຖີດ. ອາການປ່ວຍຂອງເຈົ້າຈົ່ງຫາຍ ນະ ບັດນີ້. ເຮົາສັ່ງເຈົ້າໃນນາມຂອງພະເຢຊູ. ຈົ່ງດີສະອາດເຖີດ. ໂລກມະເຮັງຈົ່ງອອກໄປ. ເບົາຫວານຈົ່ງອອກໄປ ນະ ບັດນີ້. ເຮົາສັ່ງເຈົ້າໃນນາມຂອງພະເຢຊູ. ອາເມນ. ຂອບຄຸນພະເຈົ້າ. ພີ່ນ້ອງຟັງຄລິບນີ້ຫຼາຍໆ, ຟັງເລື້ອຍໆ ຈົນພີ່ນ້ອງເກີດມີຄວາມເຊື່ອ ແລະ ພີ່ນ້ອງຊິຮັບການຮັກສາໂລກດ້ວຍການອັດສະຈັນ ແລະ ພີ່ນ້ອງຊິໄດ້ຮັບລິດເດດຂອງພະວິນຍານບໍລິສຸດ. ພົບກັນໂອກາດໃໝ່, ຄລິບໃໝ່. ເຊື່ອວ່າເປັນພະພອນໃຫ້ພີ່ນ້ອງມາກມາຍ. ພີ່ນ້ອງໄດ້ຟັງແລ້ວ, ຖ້າມັນເປັນປະໂຫຍດກັບພີ່ນ້ອງ, ກັບຄຣິສຕຽນ, ຂໍພີ່ນ້ອງສົ່ງຕໍ່. ກໍຂອບຄຸນພະເຈົ້າ. ນີ້ຄືເປັນພະພອນເຊິ່ງກັນແລະກັນ. ຢ່າເອົາ